ຄົນມັນຊິມີແບບເປັນໝູ່ກັບແຟນເກົ່າໄດ້ ເປັນໝູ່ກັບແຟນເກົ່າບໍ່ໄດ້. ການທີ່ເປັນໝູ່ກັບແຟນເກົ່າແປວ່າ ໜຶ່ງ ເຂົາເຈົ້າບໍ່ເຄີຍຮັກກັນມາກ່ອນເລີຍ ຫຼື ສອງ ເຂົາເຈົ້າຍັງຮັກກັນຢູ່ຊີ້ນະ. ໃນຄວາມຮູ້ສຶກຂອງເອື້ອຍເປັນປະມານໃດ? ສຳລັບເອື້ອຍບໍ່ເປັນໝູ່ກັບແຟນເກົ່າ. ເຫັນໜ້ານີ້ທັກທາຍ ຢາກທັກທາຍ ແຕ່ວ່າຈະບໍ່ຢາກເປັນໝູ່ ເພາະວ່າສຳລັບເອື້ອຍຄືໃຫ້ກຽດຄົນທີ່ເຮົາຄົບກັບປັດຈຸບັນ. ເຮົາບໍ່ຮູ້ວ່າເຂົາເຈົ້າຊິເຊັນຊິທີບບໍ່ ແຕ່ວ່າເອື້ອຍຮູ້ສຶກວ່າເອື້ອຍບໍ່ຢາກເປັນໝູ່ກັບແຟນເກົ່າ. ລົມກັນໄດ້ນັ້ນໄດ້ ແຕ່ເອື້ອຍບໍ່ຢາກໄປມາຫາສູ່ ເພາະວ່າຖ້າມີແຟນເກົ່າຂອງອ້າຍນະ ມາປ້ວນປ່ຽນວົນວຽນໃຫ້ທຳທ່າເປັນໝູ່ ມຶງຮີບໜີອອກຈາກເຮືອນກູດຽວນີ້ ບໍ່ເອົາເດັດຂາດ. ເນາະ. ເຮົາກໍເປັນບໍ່ໄດ້. ຄິດວ່າສຳລັບຄົນທີ່ເປັນໝູ່ກັບແຟນເກົ່ານະ ແມ່ນປັບປີ້ເລີບ ຕອນຍັງນ້ອຍຮຽນຢູ່ມັດທະຍົມ ຫາກໍລົມກັນ. ແບບນັ້ນ ບໍ່ໄດ້ມີຄວາມສຳພັນເລິກເຊິ່ງ ວ່າໄດ້. ມັນຊິວ່າຈັ່ງໃດວະເນາະ. ກໍຄືເອື້ອຍເວົ້າແຫຼະ ກໍຕ້ອງໃຫ້ກຽດ ແຕ່ຄື ນະ ປັດຈຸບັນນີ້ເນາະ ເຮົາກໍຍັງມີຄູ່ກໍລະນີຄົນໜຶ່ງເດ້ ຊິໝູ່ກໍບໍ່ແມ່ນ ຊິແບບຈັ່ງໃດກໍບໍ່ແມ່ນຊີ້ນະ. ແຕ່ໃນຄວາມຮູ້ສຶກເຮົາແບບວ່າ ກໍເປັນໝູ່ບໍ່ໄດ້ບໍ່ວະ ຊີ້ນະ. ແຕ່ດ້ວຍຄວາມທີ່ມັນເປັນໝູ່ກຸ່ມດຽວກັນ. ໂອ້ ແບບເປັນກຸ່ມໃຫຍ່ ແລ້ວໄປກໍຍັງໄດ້ເຫັນໜ້າກັນຢູ່ຊີ້ຫວາ? ແມ່ນ ແຕ່ກໍບໍ່ຄ່ອຍດອກ ມັນຫາກມີຄວາມຮູ້ສຶກເອງທີ່ ໂອ້ ໄປກໍໄປເຈີແບບເກົ່າຊີ້ນະ. ເພາະວ່າໃນຄວາມຮູ້ສຶກຂອງເຮົາ ລາວເປັນໝູ່ທີ່ດີ ແຕ່ເປັນແຟນທີ່ດີບໍ່ໄດ້. ບໍ່ແມ່ນວ່າລາວບໍ່ດີໃດ ແຄ່ ມັນຄົນລະບໍລິບົດ. ມັນເຂົ້າກັນບໍ່ໄດ້ຫັ້ນນະ ມັນລົມກັນບໍ່ຮູ້ເລື່ອງຊີ້ນະ. ໂອ້ ອັນນັ້ນໂຕຫັ້ນນະ ເປັນໝູ່ກັບແຟນເກົ່າບໍ່ໄດ້ ບໍ່ແມ່ນວ່າຍ້ອນບໍ່ຢາກເປັນ ແຕ່ຮູ້ສຶກວ່ານິໄສບໍ່ເຂົ້າກັນ. ແຕ່ເອື້ອຍຫັ້ນ ເຖິງນິໄສຊິເຂົ້າກັນ ແຕ່ເອື້ອຍກໍບໍ່ຢາກເປັນ ພຽງແຄ່ເຮົາຢາກໃຫ້ກຽດຜູ້ໃໝ່. ແມ່ນ ອັນນັ້ນກໍມີສ່ວນ ແຕ່ວ່າຕອນນີ້ເຮົາໂສດນີ້ ເຮົາກໍເວົ້າໄດ້. ແລ້ວບັດນີ້ຄືລົມກັນຊີ້ນະ ລົມແບບໝູ່ທີ່ເຮົາຖາມສາລະທຸກສຸກດິບເຮົາໄດ້ ເຮົາຕອບຫຍັງໄດ້ເບິດ. ກ່ອນຊິຕັດສິນໃຈຍ່າງອອກມາກໍທົບທວນດີແລ້ວເດ້ເນາະ. ແຕ່ແບບລາວລະບໍ່ ລົມໄປລົມມາແລ້ວໂຄ້ງເຂົ້າມາອັນເກົ່າ ໂຄ້ງເຂົ້າວົງໂຄຈອນເກົ່າ ເຮົາກໍເລີຍວ່າແບບ ແຕ່ກໍເປັນໝູ່ບໍ່ໄດ້ແຫຼະເນາະ ແນວຜູ້ນັ້ນກໍຍັງອັນຈອບໂຕຢູ່. ຄັນວ່າໂຕຕອບໂອເຄກໍແປວ່າຣີເທີນແມ່ນບໍ່? ບໍ່ດອກ ປ່ອຍເຂົາໄປຊະ. ເຮົາກໍຢາກໄດ້ຜົວຈີນເດ້ ກໍໃຫ້ເຂົາທຳໃຈຊະເນາະ ເຮົາຢາກໄດ້ຜົວຈີນ. ໃນສະເປັກຈີນ ແຈັກຫວັງ ແຈັກສັນຫວັງເນາະ. ແມ່ນແລ້ວ ຍັງແຈັກສັນຫວັງຢູ່. ແຈັກຫວັງ ແຈັກຫວັງ.